ວັນທີ 14 ເມສາ 2025 ເຊິ່ງເປັນມື້ທຳອິດຂອງບຸນປີໃໝ່ລາວ ພ.ສ. 2568 ຫຼື ເປັນວັນສັງຂານຫຼວງ, ການນຳພັກລັດຂັ້ນສູງຂອງນະຄອນຫຼວງວຽງຈັນ ນຳໂດຍ ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຮອງເຈົ້າຄອງ, ພະເຖລານຸເຖລະ, ເຈົ້າເມືອງໄຊເສດຖາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ມວນຊົນຊາວນະຄອນຫຼວງວຽງຈັນ ໄດ້ເຂົ້າຮ່ວມພິທີຫົດສົງພະສຸວັນນະສະຖານທຳມິກະລາດ ຫຼື ພະເຈົ້າອົງຄຳ ຢູ່ທີ່ດ້ານໃນກົມມະລຽນພະທາດຫຼວງວຽງຈັນ. ໃນພິທີໄດ້ອັນເຊີນພະເຈົ້າອົງຄຳລົງມາຫົດສົງ, ເຊິ່ງເລີ່ມຕົ້ນດ້ວຍພິທີທາງສາສະໜາ ໂດຍການໄຫວ້ພະຮັບສິນເພື່ອບູຊາຄຸນພະລັດຕະນະໄຕ. ຈາກນັ້ນທ່ານເຈົ້າຄອງນະຄອນຫຼວງວຽງຈັນ ກໍໄດ້ນຳເອົາພະເຈົ້າອົງຄຳລົງມາຫົດສົງຕາມຮີດຄອງປະເພນີ ໂດຍເລີ່ມຈາກພະເຖລານຸເຖລະ ເປັນຜູ້ຫົດສົງກ່ອນ, ຕໍ່ດ້ວຍການນຳພັກລັດ ພ້ອມດ້ວຍມວນຊົນຈຳນວນໜຶ່ງ. ສະບາຍດີປີໃໝ່ເນາະ, ມື້ນີ້ເປັນມື້ທີ່ສັງຂານຫຼວງເນາະ, ເພາະວ່າແຕ່ລະປີແມ່ນຊາວນະຄອນຫຼວງ ເປັນຕົ້ນແມ່ນເມືອງໄຊເສດຖາກັບນະຄອນຫຼວງວຽງຈັນເນາະ ໄດ້ທຳພິທີຕອນເຊົ້າເນາະ, ພິທີຄອບຄວາຍພະພູມເຈົ້າທີ່ເນາະ ແລ້ວກໍປູມະຫາທາດເນາະ ຕັ້ງແຕ່ 5 ໂມງ ເຮັດພິທີເລັກນ້ອຍຕາມຮີດຄອງ. ແລະ ເວລາ 4 ໂມງແມ່ນທ່ານການນຳນະຄອນຫຼວງ ເປັນຕົ້ນແມ່ນເຈົ້າຄອງນະຄອນຫຼວງ ແລ້ວກະປະທານອົງການປົກຄອງເມືອງ ແລ້ວກະພະແນກການຕ່າງໆ ທີ່ອ້ອມຂ້າງນະຄອນຫຼວງ ໄດ້ມາເອົາພະຄຳລົງມາຫົດສົງເນາະ. ແລະ ປີນີ້ຮູ້ສຶກວ່າຄຶກຄື້ນຫຼາຍເນາະ, ຄູບາອາຈານກະມົນມາ ປີນີ້ກະ 35 ອົງ ແລະ ມວນຊົນກະປາກົດວ່າ ເຖົ້າແກ່ໃນໂຮມບ້ານກະ 84 ບ້ານຢູ່ໃນເມືອງໄຊເສດຖາເນາະ, ແລ້ວກະມີແຕ່ຜູ້ເຖົ້າຜູ້ແກ່ທີ່ວ່າເກົ່າແກ່. ຖ້າວ່າປີໜ້ານີ້ບ້ານເມືອງເຮົາແບບບໍ່ມີອັນກະທົບຫຼາຍເນາະ, ບາງເທື່ອເຮົາກະຊິໄດ້ເປີດກວ້າງກວ່ານີ້, ແຕ່ວ່າປີນີ້ເຮົາກະເຮັດແບບຮີດຄອງ ແລ້ວກະໃນນາມຕາງໜ້າເນາະ ບໍລິສັດເພັດບັນດິດ ແລ້ວກະເຈົ້າພາບເຈົ້າສັດທາ ຂໍອວຍໄຊໃຫ້ພອນໃຫ້ຜູ້ນຳພັກລັດ ທຸກໆທົ່ວປະເທດ ແຕ່ລະແຂວງເນາະ ໃຫ້ມີສຸຂະພາບແຂງແຮງ ແລ້ວກະພີ່ນ້ອງຄົນລາວທີ່ຢູ່ຕ່າງປະເທດ ຖ້າໄດ້ເຫັນວິດີໂອນີ້ ແລ້ວກະປີໜ້າຂໍເຊີນຊວນມາຮ່ວມຫົດສົງພະຄຳນຳກັນ ໃນມື້ສັງຂານຫຼວງມື້ນີ້ແຫຼະ ເວລາ 4 ໂມງ ຮອດຫາປະມານ 6 ໂມງນີ້ແຫຼະ. ທ້າຍສຸດນີ້ ປີໃໝ່ລາວ ຂ້າພະເຈົ້າຂໍຕາງໜ້າໃຫ້ພໍ່ແມ່ປະຊາຊົນຊາວນະຄອນຫຼວງ ຂໍອວຍໄຊໃຫ້ພອນໃຫ້ພີ່ນ້ອງປະຊາຊົນລາວທົ່ວປະເທດ ຂໍໃຫ້ພົບແຕ່ຄວາມສຸກຄວາມຈະເລີນ ແລ້ວກະພົບແຕ່ສິ່ງດີໆເນາະ. ຂໍໃຫ້ບ້ານເມືອງເຮົາບໍ່ໃຫ້ເກີດອຸທົກກະໄພ ໄພນ້ຳຖ້ວມ ຫຼືວ່າໄພພິບັດຕ່າງໆ ຂໍບໍ່ໃຫ້ເກີດແກ່ປະເທດເຮົາ. ຂໍອວຍພອນໃຫ້ຊາວລາວທົ່ວປະເທດ ປີໜ້າຂໍໃຫ້ໄດ້ພົບກັນໃນບຸນທາດຫຼວງ ໃນທີ່ທາດຫຼວງແຫ່ງນີ້. ຂໍຂອບໃຈ. ການນຳເອົາພະເຈົ້າອົງຄຳລົງມາຫົດສົງໃນຄັ້ງນີ້ ເພື່ອຮັກສາໄດ້ຂະໜົບທຳນຽມໃນປະເພນີບຸນປີໃໝ່ລາວ ຕາມຮີດ 12 ຄອງ 14 ທີ່ໄດ້ສືບທອດກັນມາໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ, ທັງເປັນການສືບສານຮີດຄອງປະເພນີອັນດີງາມຂອງຊາດລາວເຮົາ ໃຫ້ຄຽງຄູ່ກັບຄົນລາວຕະຫຼອດໄປ. ເຊິ່ງພາຍຫຼັງສຳເລັດການຫົດສົງແລ້ວ, ທາງຄະນະຮັບຜິດຊອບກໍໄດ້ອັນເຊີນພະເຈົ້າອົງຄຳໄປປະດິດສະຖານໄວ້ໃນສະຖານທີ່ເດີມ.